ມ ນາຄາ ຊົມເຊີຍ ຊົມເຊີຍ ຊົມເຊີຍ. ຂໍສະແດງຄວາມຍິນດີກັບທີມບານເຕະຫຼານນ້ອຍເຍົາວະຊົນລາວເຮົາ ກໍຄືທາງດ້ານສະໂມສອນ WIG ນາຄາເນາະ ໃນຮຸ່ນບໍ່ເກີນ 11 ປີ ກໍສາມາດຄວ້າອັນດັບທີ 3 ໃນລະດັບດິວິຊັນ 2 ຂອງລາຍການ TR 2025 ນະ ກໍຖືວ່າເປັນຜົນງານໂດດເດັ່ນກັນເລີຍລະ ແລ້ວກໍຈະເປັນອັນດັບທີ 19 ຂອງໂລກນະ. ສຳລັບມື້ນີ້ເຮົາຈະໄປເບິ່ງເສັ້ນທາງການໄຕ່ເຕົ້າສູ່ການເປັນອັນດັບທີ 3 ກັນເດ້ນະ ກໍຄືການແຂ່ງຂັນລາຍການນີ້ເປັນລາຍການ TR Promises 2025 ຈັດຂຶ້ນຢູ່ທີ່ບາເຊໂລນາ ປະເທດສະເປນ ລະຫວ່າງວັນທີ 3 ຫາ 4 ພຶດສະພາ 2025 ນະ. ຜ່ານການແຂ່ງຂັນກໍປາກົດວ່າ WIG ນາຄາ ຖືກຈັດຢູ່ໃນກຸ່ມ A ກຸ່ມທີ່ວ່າມີຄວາມແຂງແກ່ນຫຼາຍນະ. ຮອບແບ່ງກຸ່ມກໍລົງສະໜາມໄປສີ່ນັດ ຊະນະສອງ ສະເໝີໜຶ່ງ ແລະກໍເສຍໜຶ່ງນັດນະ. ໂດຍນັດທຳອິດກໍເສຍໃຫ້ກັບທາງດ້ານ ແອດເລຕິໂກ ມາດຣິດ ເຕັງຊີນະ ທີມຈາກສະເປນໄປ 0-4. ນັດທີສອງສະເໝີທາງດ້ານ ແອດເລຕິກ ເຊເກຣ ໄປ 1-1 ນະ ເປັນທີມຈາກສະເປນ. ນັດທີສາມຖະຫຼົ່ມທາງດ້ານ ຢູດີ ທາດາເດວ ທີມຈາກສະເປນໄປ 12-0 ແລະກໍນັດທີສີ່ຖະຫຼົ່ມທາງດ້ານ ເລໂຊເບຍ ທີມຈາກໂປແລນໄປ 6-0 ເຮັດໃຫ້ມີ 7 ຄະແນນນະ ຢູ່ອັນດັບທີສອງຂອງກຸ່ມນະ. ແຕ່ວ່າບໍ່ດີພໍທີ່ວ່າຈະຜ່ານເຂົ້າຮອບ 16 ທີມສຸດທ້າຍໄປ ເພາະວ່າທີມອັນດັບທີສອງຂອງກຸ່ມ ເພິ່ນຄັດເອົາພຽງສີ່ທີມທີ່ມີຄະແນນທີ່ດີທີ່ສຸດຈາກ 12 ກຸ່ມ ແຕ່ວ່າລາວເຮົາບໍ່ຕິດໃນນັ້ນນະ ເຮັດໃຫ້ທີມ WIG ນາຄາຂອງເຮົາຕ້ອງຕົກໄປຫຼິ້ນໃນຮອບດິວິຊັນ 2 ນະ ກໍຈະເປັນການຊິງແຊ້ມລະຫວ່າງທີມອັນດັບທີ 17 ຫາອັນດັບທີ 24 ນະ ກໍຈະເປັນການແຂ່ງຂັນເປັນຮອບແປດທີມສຸດທ້າຍຂອງດິວິຊັນ 2 ນະ. ຜ່ານການແຂ່ງຂັນກໍປາກົດວ່າເປັນທີມລາວເຮົານະ ກໍສາມາດຊະນະໄດ້ສອງນັດ ແລະກໍເສຍໜຶ່ງນັດ ເຮັດໃຫ້ໄປຊິງອັນດັບທີ 3 ກ່ອນທີ່ວ່າຈະຄວ້າອັນດັບທີ 3 ໄປຄອງເນາະ. ໂດຍຜົນງານໃນຮອບດິວິຊັນ 2 ນະ ໂດຍນັດທຳອິດແມ່ນເອົາຊະນະທີມແມນເດຊານະ ເປັນທີມຈາກສະເປນໄປ 2-0 ຜ່ານເຂົ້າຮອບສີ່ທີມສຸດທ້າຍ ພົບກັບທາງດ້ານ ວິສດາ ຄາຄອບນະ ເປັນທີມຈາກໂປແລນນະ ກໍພາດທ່າເສຍໄປ 0-1 ນະ ເຮັດໃຫ້ໄປຊິງອັນດັບ 3 ກັບທາງດ້ານສະໂມສອນ ຢູໂຣປາ ທີມຈາກສະເປນ. ປາກົດວ່າຮອບຊິງທີ 3 ນະ ເປັນທາງດ້ານ WIG ນາຄາ ເອົາຊະນະໄປ 7-1 ນະ ຄວ້າອັນດັບທີ 3 ຂອງດິວິຊັນ 2 ໄປຄອງນະ. ສ່ວນວ່າອັນດັບທີ 1 ຂອງດິວິຊັນ 2 ຕົກເປັນຂອງທາງດ້ານ UE ໂລດອດ ເປັນທີມຈາກສະເປນ ແລະກໍອັນດັບທີ 2 ຕົກເປັນຂອງ ວິສດາ ຄາຄອບ ທີມຈາກປະເທດໂປແລນນະ. ສ່ວນແຊ້ມລາຍການນີ້ ຫຼືວ່າແຊ້ມດິວິຊັນ 1 ແຊ້ມສູງສຸດຂອງລາຍການນີ້ ຕົກເປັນຂອງທາງດ້ານແຊ້ມເກົ່າ ບາເຊໂລນາ ທີ່ວ່າສາມາດເອົາຊະນະ ເຊວີຍາ FC ໄປນະ ຄວ້າແຊ້ມໄປຄອງເນາະ ທີ